ສະບາຍດີພີ່ນ້ອງ ສະບາຍດີທຸກໝ່ອງທຸກບ່ອນເດີພີ່ນ້ອງ. ມາກິນເຂົ້ານຳກັນເດີພີ່ນ້ອງ. ອາຫານສີມືສາວນາງເດີພີ່ນ້ອງ. ອັນນີ້ແກງໜໍ່ໄມ້ ບໍ່ແຊບ ຂອງປ່າລ້ວນ ໆ ໜຶ້ງເຫັດພີ່ນ້ອງ. ລ້າງ ເອົາໝູມານັ່ງເຝົ້າ ນົກອີຫຍັງປີ້ງໄວ້ປົ່ນ ປີ້ງປົ່ນ ປີ້ງກິນຢູ່ແລ້ວ. ເຮົາປີ້ງກະວ່ານະ ຄັນເຮົາບໍ່ຄາເຈັບທ້ອງ. ສະບາຍດີພີ່ນ້ອງ ສະບາຍດີອີກເທື່ອ. ສະບາຍດີພີ່ນ້ອງ ສະບາຍດີພໍ່ແມ່ພີ່ນ້ອງ ກິນເຂົ້າສວາຍ. ກາບສະບາຍດີພີ່ນ້ອງ ສູ່ໝ່ອງສູ່ບ່ອນ ເຂົ້ານຳກັນເດີ FC ທຸກທ່ານ ຜູ້ເກົ່າຫຼືຜູ້ໃໝ່ ກິນເຂົ້າເຊົ້ານຳກັນເດີພີ່ນ້ອງ. ເຂົ້າສວາຍແລ້ວ ເຂົ້າສວາຍ 10 ໂມງ. ບໍ່ຮູ້ວ່າມັນສວາຍຫຼືມັນເຊົ້າເນາະ ຝົນຕົກລິນ ເລີຍບໍ່ຮູ້ວ່າຈັກໂມງ ຄັນບໍ່ເບິ່ງອັນໂທລະສັບ. ມື້ນີ້ຝົນຕົກລິນພີ່ນ້ອງເອີຍ. ນອນແຊບ ໄດ້ຕື່ນສວາຍ ບໍ່ໄດ້ຕື່ນສວາຍ ເຮັດນັ້ນເຮັດນີ້ກໍເລີຍບໍ່ຮູ້ເວລາ ບໍ່ໄດ້ເບິ່ງ. ອາຫານບ້ານເຮົາແຊບແຊບ. ເຮັດວຽກຫຍັງ ລະຫຍັງສອງສາມເທື່ອ. ກິນນ້ຳເບື່ອພີ່ນ້ອງເອີຍ ກິນແບບ ມາເດີກິນເຂົ້າ. ມີແຕ່ອາຫານບ້ານ ຫວານໆ. ຕຳນີ້ຫຼາຍນະ ດອກນ້ອຍ. ສະບາຍດີພີ່ນ້ອງ. ເອົາແມັບໄວ້ແລ້ວ ມັນບໍ່ຄ່ອຍເຂົ້າປ່າເຫັດດອກ. ອັນນີ້ເພິ່ນເຂົ້າມູນປາເຂົາ ມັນເຈັບນີ້ຄື ໂອ້ຍ ນະຕູເນາະ. ປີນະຈິງນະ ອີຫຍັງແວະ ມັນກະຫິວແລ້ວ ມາວ່າ 10 ໂມງແລ້ວເດ້. ນີ້ແຫຼະ ມັນບໍ່ ມັນບໍ່ເກືອມັນ ມັນເກືອບໍ່ ເກືອມັນກ່ອນ. ດຽວໃຫ້ເພິ່ນກິນເທິງ ບໍ່ຕ້ອງຖ້າເຮົາກິນດອກ ມາໜ້ອຍ. ເວົ້າແລ້ວຫ້າວ ບ້ານບັກເປະ ແມ່ນເນາະ ເປັນຕາຄາຍ ພວກເປັນຕາຄາຍ. ເດີ ຊິໄປລັກນ້ອງມາໃຫ້ ເວັ້ນມາບໍ່ໄປເດີ ໄປລັກຫັ້ນ. ມາເລີຍລູກ ບໍ່ເອົາມາກໍໄດ້ ຈັກໜ້ອຍອີກຊິດື້ກໍໄດ້. ໄດ້ແລ້ວ ມາແລ້ວ ມາແລ້ວ ບ່າວ ໄປສີ່ໂຕ ເອົາມາໃຫ້ພະລຸງ ມາກະບັກແບງ ຈັກຖາມລາວກ່ອນ ເຂົາມາໃຫ້ເບິດແລ້ວ ຖາມອ້າຍໃຫຍ່ກ່ອນ ຖາມລາວ ບໍ່ ຖາມໜ້າຕູ້ເລີຍ ມຶງຫົວກູ ຍັງກໍຊິເກັບ ຈັກໜ້ອຍມັນກະອັນນັ້ນແລ້ວ ນົມມັນແວະ ບໍ່ມີອາຫານລູກມື້ນີ້. ອັນນີ້ກໍຢາກລົງເຮືອນ ບໍ່ໄດ້ໄປແອວລະ ອ້າຍມັນແອວເຮົາ ວນເຮົາຢູ່ມື້ນະ ມາເປີດປະຕູໃຫ້ລົງ. ແກງໜໍ່ໄມ້ກັບເຫັດລ້ວນໆເລີຍ ບໍ່ມີອາຫານໃຫ້ກິນ. ໄດ້ເລີ່ມເຊົາລະບາດນີ້ ແຜມັນເລີ່ມແຫ້ງເດ້ ມາທາຢາໃຫ້ຢູ່ ໃສ່ໃຫ້ມັນອີກ ບໍ່ ແມ່ທາຢາໃຫ້ຢູ່. ຕາເຮົາແງວໆ ແງວໆ ເບິ່ງ ເລືອດອອກແລ້ວ. ເຂົາກະໄກ່ ແກບ ແກບ ມັນແມວນ້ອຍມັນກິນເຍອະ ຕົວນ້ອຍໆ ນັ້ນ ແກບຫຼາຍ ແກບຫຼາຍ ຕີປອກເປືອກຊື່ໆ ເນຍ ສ່ວນທາງກໍເນັ້ນຫ້ຳເດ້ ຕີຫ້ຳ ລົມລາວບໍ່ແຮງ ລາວບໍ່ໄດ້ບີບ ບໍ່ແມ່ນຮາຕາລິບໍ່ ເອົາແນວແບບ ຊີເດ້ ແລ້ວກໍເນັ້ນຫ້ຳແດ່ ຊີຫ້ຳ ບໍ່ແມ່ນ ພັດລົມມັນບໍ່ແຮງແຫຼະ ມັນຄືມັນຄືກັນ ມັນຕ້ອງແກບ ໄປເຂົ້າມັນບໍ່ຈ່ອຍ ເຂົ້າບໍ່ຈ່ອຍ ເຂົ້າບໍ່ຈ່ອຍ ເຂົ້າມີວິຕາມິນ ເນາະ ແບບໃດ ແຕ່ຈະເຄີຍເດັກມັນໄດ້ເນາະ ນັ້ນລະ ເຂົ້າຈ່ອຍ ເຂົ້າທີ່ ເຂົ້າຂາວ ມັນກໍຊິນ້ອຍລົງ ຫ້ຳຫຼາຍ ຄັນເຂົາອ້ວນນະມັນ ຖ້າເຮົາບີບຫົວຫີນນະຫ້ຳຫຼາຍ. ອ້າວ ຫົວຫີນ ມັນກໍ ເຂົາຈ່ອຍເນາະ ເມັດຂາວເນາະ. ມັນດອກນ້ອຍ ພວກຫຍິບໄປໄດ້ລະ ອັນນີ້ນະ ອັນ ໜ່ວຍໜຶ່ງກິນ ໜ່ວຍໜຶ່ງກິນ ເອົາ ໜ່ວຍໜຶ່ງກິນ. ມີແຕ່ເຮັດແກງໜໍ່ໄມ້ໄດ້ກິນ. ເຈົ້າກິນເປັນບໍ່? ກິນບໍ່ເປັນ. ເອົາໃຫ້ແລ້ວເຂົາຊິເອົາ. ບໍ່ກິນ ບໍ່ກິນ ເຊົາກິນແລ້ວ ເຊົາກິນແລ້ວ. ກິນຢູ່ເດ້. ເຮັດຫຍັງ? ເຮັດຫຍັງນີ້? ງົວໂຕໃດ? ງົວໂຕໃດ? ຈັກແລ້ວ. ໜ້າງົວ ໜ້າງົວໂຕໃດບາດ? ຈັກງົວໂຕໃດ ຈັກງົວໃຜງົວໃຫຍ່ເນາະ. ໜ້າງົວກົດກ້າບໍ່? ໜ້າງົວໂຕໃດ? ໂອ້ຍ ຄັນກະມັນກະໄລ່ຊົນຄົນລະ. ນ້ອງພໍ່ມັນມັກແກງເນາະ ແກງ ແກງ ເຜັດ ມັກໜູແມ່ ແຊບ. ອັນນີ້ມັກກິນເນາະ ງົວຊິເວົ້າໄວ້ນະ ໂອ້ ງົວກຳລັງຊິເອີຍ. ຍັງໄດ້ຢູ່ກັນເນາະ ເອົາມາເບິດ. ເອົາອັນນີ້ມາກິນເນາະ ອັນນີ້ເວົ້າ. ເຮັດກໍແຊບ ແຊບຢູ່ດອກ ແຊບກວ່າເຮັດອື່ນເນາະ. ເອົາແລ້ວແມ່ນເປັນໄຟ ກ່ຽວແລ້ວຄວັນໄຟເປັນແບບ ໂອ້ຍ ຈັ່ງໃດກໍໄປແລ້ວ ເຂົາຈະສັ່ງວ່າ ຢ່າງຄວັນໄຟ ມັນຮ້ອນບໍ່? ໂອ້ຍ ຖືກຝົນນຳ ຖືກນ້ຳແປັບດຽວ. ຄວາມຮ້ອນກັບຄວາມເຢັນບໍ່? ເນາະ ດັງມັນຂຶ້ນ ໝາຍເຖິງຄວັນໄຟບໍ່ຖືກເນາະ ມັນດັງໄຟ. ຄັນບໍ່ກັກມັນ ເພິ່ນຖືກເຕົາ ມັນຈະລັກຈອງ. ເອົາອັນນັ້ນຈີບັງ ເອົາອັນນັ້ນຈີບັງນຳກໍໄດ້. ມັນຖືກນີ້ ບໍ່ໄດ້ຊ້ຳ. ກຳລັງມາຊີນຳມາໃຫ້ນຳ. ກິນເຂົ້າເດີ. ຄົນໄປ ດຽວມາແປັບດຽວ ໄປສອງຊົ່ວໂມງ. ເຜັດເລີຍ ປ້າເຜັດ ເຄື່ອງໜັງ ມັນຮ້ອນ. ໂອ້ມໄດ້ມາກິນຄືວ່າມາກັດ ຫູຫຼວງມາ. ເບິ່ງອາຫານ. ມາຄືເຮົາເອງເນາະ. ນອນເຂົ້າອ້າຍມື້ເນາະ. ເບິດບໍ່ກຸ້ງເນາະ. ດຽວອ້າຍເອີຍ ໝອກ ມີຄານໝໍໄປໄດ້ ໂອ້ຍ ໄປຈັ່ງໃດກິນ. ຢາກລົງ ຢາກລົງ ຢາກລົງຢູ່ນີ້ ຢາກລົງຢູ່ກາງໆ ຍັງມັນຈະແບບຖູຄົນເດ້ ເພິ່ນມັກຖູ ມັນມັກຖູ. ມັນຢາກໄດ້ອັດ ມັນໄດ້ອຸ່ນໄອພິງຈາກຄົນເດ້. ອ້ອນອີກໄດ໋. ອຸ່ນໄອ ນະ ແມວຂີ້ອ້ອນກໍຫຍັງ. ເຮັດມັນ ບໍ່ມີຫຍັງກິນ. ເອົາຕາມນັ້ນແຫຼະ. ແກງປາເບິດແລ້ວຊິບໍ່? ກິນເຂົ້າເດີປ້າ. ນະ ປ້າ ແກງປາໃນໝໍ້ມາ ໄອ້ຫຍັງ ບໍ່ ຊູກິນເຂົ້າແຕ່ມື້ຄືນນີ້ ກູລົງມາກູບໍ່ໄດ້ກິນ ກູເອົາເຂົ້າມ້ຽນໃນຕູ້ໃຫ້ ແລ້ວຫອຍນັ້ນມັນຄິດຊິເຫຼືອ ແນວນີ້ ກິນເຂົ້າຢູ່ໜ້າບ້ານ ເຮືອນໃກ້ທາງພີ່ນ້ອງ ຄົນກາຍກໍເລີຍຮ້ອງ. ຍ້ອນອີ່ເຂົ້າຄົວ ບໍ່ໄດ້ຄົນ ບໍ່ໄດ້ຄົນຕູ້. ໂອ້ ເມຍເກັບອອກຕົວະ ຊ່ວຍບວກເດືອນນີ້ ກິນບອກ. ຢຸດບໍ່ນັ້ນ? ບໍ່ແລ້ວ ຢຸດແລ້ວ ບໍ່ຢຸດແລ້ວ. ເປີດມາແລ້ວ ເປີດແລ້ວ ເປີດໃໝ່. ເອົາເຈົ້າມາຊະ. ຫຍັງ? ແກງປາເຮັດມາ ເຮົາບໍ່ໄດ້ກິນ ກິນເຂົ້າແລ້ວ. ຄືໃສ່ ຍັງບໍ່ຫຼາຍນະ ຍັງໜ້ອຍດຽວ. ກູຕົ້ມເອົາເຮີ. ລົງໃຈ ຍັນຕິດເຈົ້າກັບມາ. ຂອງເຂົາເອື້ອຍນະ ບໍ່ມີຫົວແກບບໍ່? ມີນະ ນ້ອຍ ນີ້ຄືກັນ ອັນນີ້ກໍລາວດີດຫົວຫີນກໍອີກອັນໜຶ່ງ. ໄປບັດນີ້ ຊິທຽງຫັ້ນ ບັດນີ້ຊິເອົາເຄື່ອງງົວເຄື່ອງເປັດ. ມັນກໍປະຫັ້ນກໍເບິດ. ຂອງແນວ ມີເປັດ ມີຫຍັງ ງົວກິນເນາະ ແມ່ນງົວເຂົາຈະເອົາມາໃໝ່ ເອົາ ຈະເອົາກິນຫັ້ນບໍ່? ແຕ່ວ່າບໍ່ມີກິນເນາະ. ບົດກໍເຮົາຕ້ອງເອົາເຂົ້າມາບົດໃສ່ນຳ ແນວເຮົາບົດແກບເດ້ ມັນບໍ່ມີອັນນັ້ນ. ມັນມີຢູ່ໃນແກບນັ້ນເດ້ ໄປເປີດເບິ່ງ ມັນມີຢູ່ໃນແກບ. ມັນເພິ່ນແຍກແນວໃດ? ແຍກແຕ່ເຂົ້າກັບແກບ. ມັນມີປົນແບບບໍ່ຫຼາຍຫັ້ນນະ ໄປເປີດເບິ່ງ ເອີ ມັນເປັນເຂົ້າປາຍ ມັນເປັນແບບເຂົ້າປາຍ. ມັນບໍ່ໄດ້ແຍກເຂົ້າປາຍ ເຂົ້າປາຍອອກນຳແກບເລີຍ. ມັນກະນັ້ນ. ໄປເຫັນ ຕອນນັ້ນລາວວ່າບໍ່ມີນ້ຳ ບໍ່ທັນປ່ຽນໃບມີດ ລາວວ່າໃບມີດມັນປ່ຽນ. ມີຫາຍນະ ໄວອີກແລ້ວ ຫາຍເນາະ ປ້າ ເຫຍື່ອແຕກອອກອີກ ໄອ້ສັດເອີຍ. ເປັນດອງໆ ດອງໆ ເອີ. ຫົວຈັ່ງອ້ວນ ເຂົ້າມາ ເຂົ້າມາກ່ອນເລີຍ. ຄລິບນີ້ກໍຊິໄດ້ຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງ. ຝາກກົດໄລ ກົດແຊ ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງແຮງໃຈໃຫ້ສາວນາງເດີພີ່ນ້ອງ. ພົບກັນຄລິບໜ້າພີ່ນ້ອງ ຢູ່ດີມີແຮງສູ່ຜູ້ສູ່ຄົນ. ໂດຍ ສະບາຍດີ. ສະບາຍດີ.